ບັນຫາຂີ້ເຫຍື້ອມີຢູ່ທຸກບ່ອນ, ຕາມຂ້າງຖະໜົນຫົນທາງ, ໃນບ່ອນທີ່ບໍ່ມີຄົນຢູ່ອາໄສ. ເນື່ອງມາຈາກຄວາມມັກງ່າຍຂອງຄົນເຮົາ ຫຼື ອາດເກີດຈາກການບໍ່ຮູ້ວິທີຈັດການຢ່າງຖືກຕ້ອງ, ເລີຍເຮັດໃຫ້ທຸກທີ່ເຕັມໄປດ້ວຍຂີ້ເຫຍື້ອ. ການແຍກຂີ້ເຫຍື້ອມີປະໂຫຍດຕໍ່ຕົວເອງ ແລະ ສ່ວນລວມໄດ້ຫຼາຍຢ່າງ. ເຮົາມາເບິ່ງວ່າມີຜົນປະໂຫຍດຕໍ່ໂຕເອງມີຫຍັງແດ່. ໜຶ່ງ, ຮູ້ຄຸນຄ່າ ແລະ ມູນຄ່າຂອງຂີ້ເຫຍື້ອກ່ອນຖິ້ມ. ສອງ, ຝຶກວິໄນໃຫ້ໂຕເອງ ແລະ ເຮັດໃຫ້ເຮືອນມີຄວາມເປັນລະບຽບຮຽບຮ້ອຍ. ສາມ, ຝຶກນິດໄສໃຫ້ເປັນຄົນຄິດກ່ອນເຮັດ. ສີ່, ຫຼີກຫ່າງຈາກບັນຫາທີ່ເກີດຈາກຂີ້ເຫຍື້ອ ເຊັ່ນ ມົນລະພິດທາງອາກາດ. ຫ້າ, ສ້າງຄວາມສຸກອີ່ມໃຈເມື່ອໄດ້ເຮັດ. ອີກທັງມີຜົນປະໂຫຍດຕໍ່ສ່ວນລວມຄື ໜຶ່ງ, ຊ່ວຍຫຼຸດປະລິມານຂີ້ເຫຍື້ອ. ສອງ, ຊ່ວຍປະຢັດງົບປະມານໃນການກຳຈັດຂີ້ເຫຍື້ອ. ສາມ, ຊ່ວຍຫຼຸດການສິ້ນເປືອງພະລັງງານ ແລະ ຊັບພະຍາກອນ. ສີ່, ຮັກສາສິ່ງແວດລ້ອມ, ຫຼຸດມົນລະພິດຂອງໂລກ. ຫ້າ, ບໍ່ທຳຮ້າຍເພື່ອນຮ່ວມໂລກ, ສະເພາະແມ່ນສັດໃນທະເລ. ເຫັນໄດ້ບໍ່ວ່າ ພຽງແຕ່ການແຍກປະເພດຂອງຂີ້ເຫຍື້ອຕ່າງໆ ອອກຈາກກັນກ່ອນທີ່ຈະນຳເອົາໄປຖິ້ມ ກໍເກີດປະໂຫຍດຢ່າງຫຼວງຫຼາຍ. ສະນັ້ນ, ເຮົາຄວນມາເລີ່ມຕົ້ນແຍກຂີ້ເຫຍື້ອພາຍໃນຄົວເຮືອນຂອງເຮົາ ແລະ ຂອງທຸກຄົນ. ເຖິງເລີ່ມຕົ້ນແຍກຂີ້ເຫຍື້ອມື້ນີ້, ມັນກໍຍັງບໍ່ສາຍເກີນໄປ.